ສະບາຍດີ ມື້ນີ້ກໍມາພົບອີກແລ້ວເນາະ. ມື້ນີ້ຈະມາສອນແກງໄກ່ນະ ແກງໄກ່ໃສ່ມັນຝຣັ່ງນະ ມັນຝຣັ່ງ ມີຂີງ ມີຜັກທຽມ ແລ້ວກໍແໜງໄກ່ນະ. ຝຣັ່ງເນາະ. ກ່ອນອື່ນໝົດເຮົາກໍໄດ້ຕົ້ມນ້ຳກ່ອນເນາະ ຕົ້ມນ້ຳກ່ອນ ຕົ້ມນ້ຳຟົດເນາະ ຟົດແລ້ວຈະເອົາໄກ່ໃສ່ເນາະ ໄກ່ໃສ່ ແລ້ວເປັນອັນໃດເບິ່ງເປັນຂັ້ນຕອນເນາະ ໄກ່ໃສ່ກ່ອນເນາະ. ເອົາອອກເນາະ ເຮັດຂັ້ນຕອນເນາະ. ເອົານ້ຳໃສ່ບາດນີ້. ນ້ຳມັນໃສ່ ໄດ້ຈືນກ່ອນເນາະ ຈືນໄກ່ກ່ອນ. ໃສ່ເກືອເນາະ. ຂອງຈີນເລີຍເນາະ. ບ່ວງໜຶ່ງນະ. ຄົນຕຶງລອບໜຶ່ງ ແລ້ວກໍຄົນໄວ້ເນາະ. ຈີນເຂົາມັກຂົ້ວເນາະ ແຕ່ວ່າເຂົາເຈົ້າໃສ່ຕົວນີ້ ເອີ້ນວ່າປາເຈົ້າ ເປັນຫົວນະ ແຕ່ຫອມໆກວ່າຕົວນີ້ນະ ໃສ່ແກງນະ. ນີ້ກໍແລ້ວແລ້ວເນາະ ຕົວນີ້ ບັດນີ້ເອົາໃສ່ໃນໝໍ້ແກງນະ ໃສ່ໝໍ້ແກງເລີຍບັດນີ້. ໄວ້ເນາະ ນີ້ເນາະ ບັດນີ້ໃສ່ໝາກອຶກັບມັນຝຣັ່ງນະ. ອົບໄວ້ບັດນີ້ ບັດນີ້ໄດ້ແລ້ວນະ ໃສ່ຫອມເນາະ. ໂອເຄ ຮຽບຮ້ອຍບັດນີ້ ທານເບິ່ງວ່າເປັນແນວໃດນະ. ຮຽບຮ້ອຍແລ້ວພີ່ນ້ອງ. ພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງ. ຄົນພີ່ນ້ອງ ຄົນ ຄົນ. ແຊບໆ ພີ່ນ້ອງ ແຊບໆ ການນານເນາະ.